ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ, ສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດພິທີເປີດບໍລິສັດ ລິນລິນ ການຄ້າຂາອອກຂາເຂົ້າ ຈຳກັດຜູ້ດຽວ ທີ່ເປັນຄູ່ຮ່ວມສັນຍາກັບທາງບໍລິສັດ The Power of Rice ຂາເຂົ້າຂາອອກ ຈຳກັດຜູ້ດຽວ ໂດຍການເປັນປະທານຂອງທ່ານ ແກ້ວປະເສີດ ໄຊປັນຍາ ຄະນະພັກນະຄອນຫຼວງວຽງຈັນ, ເລຂາພັກເມືອງຈັນທະບູລີ, ມີທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ, ມີການນຳເມືອງ ແລະ ແຂກຮັບເຊີນຫຼາຍພາກສ່ວນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ທ່ານ ປຸກ ຕາມອງ ຄະນະປະຈຳຊາວໜຸ່ມເມືອງ, ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ບໍລິສັດ ລິນລິນ ການຄ້າຂາເຂົ້າຂາອອກ ຈຳກັດຜູ້ດຽວ ເປັນຄູ່ຮ່ວມສັນຍາທາງທຸລະກິດຂອງບໍລິສັດ The Power of Rice ຂາເຂົ້າຂາອອກ ຈຳກັດຜູ້ດຽວ, ເຊິ່ງບໍລິສັດ The Power of Rice ຂາເຂົ້າຂາອອກ ຈຳກັດຜູ້ດຽວ ເປັນສະມາຊິກໃນເຄືອຂອງສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ. ຈຸດປະສົງການຈັດງານເປີດບໍລິສັດ ລິນລິນ ການຄ້າຂາເຂົ້າຂາອອກ ຈຳກັດຜູ້ດຽວ ແລະ ພ້ອມເປີດໂຕຜະລິດຕະພັນແບຣນແມ່ລີຢ່າງເປັນທາງການໃນຄັ້ງນີ້ ກໍເພື່ອມີເປົ້າໝາຍຕ້ອງການດຶງດູດບໍລິສັດດັ່ງກ່າວມາເປັນສະມາຊິກຂອງສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ຫັນມາດຳເນີນທຸລະກິດໄປຕາມແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນຕົ້ນແບບຂອງນັກທຸລະກິດໜຸ່ມໄວໜຸ່ມ ໃນການສ້າງສາພັດທະນາປະເທດຊາດໃນອະນາຄົດ. ຈາກນັ້ນ, ທ່ານ ແກ້ວປະເສີດ ໄຊປັນຍາ ຄະນະພັກນະຄອນຫຼວງວຽງຈັນ, ເລຂາພັກເມືອງຈັນທະບູລີ ໄດ້ມີຄຳເຫັນ ແລະ ກ່າວເປີດບໍລິສັດເປັນທາງການ. ກ່ອນອື່ນ, ທ່ານໄດ້ຍ້ອງຍໍຊົມເຊີຍຕໍ່ສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ຍາມໃດກໍມີຄວາມເອົາໃຈໃສ່ ຫັນບັນດາໄວໜຸ່ມຊາວໜຸ່ມທີ່ເຮັດທຸລະກິດ ຫັນເປີດບໍລິສັດໃຫ້ໄປຕາມແນວທາງນະໂຍບາຍຂອງພັກ, ໄປຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດໃນການດຳເນີນທຸລະກິດໃຫ້ຖືກຕ້ອງ ແລະ ເປັນສ່ວນໜຶ່ງໃນການປະກອບສ່ວນພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງສີວິໄລ. ພ້ອມດຽວກັນນັ້ນ, ທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 4 ແຂວງອຸດົມໄຊ ກໍໄດ້ເນັ້ນໜັກຕໍ່ການເປີດບໍລິສັດໃນຄັ້ງນີ້ ເປັນຕົ້ນແບບຂອງໄວໜຸ່ມຊາວໜຸ່ມແມ່ຍິງລາວ ພັດທະນາຕົນເອງໃຫ້ທຽບທັນກັບພາກພື້ນ ແລະ ສາກົນ, ໂດຍເອົາຕົນເອງເປັນທີ່ຕັ້ງຍຶດໝັ້ນຕໍ່ແນວທາງນະໂຍບາຍຂອງພັກລັດ. ໃນພິທີກໍໄດ້ຕັດແຖບຜ້າ ເປີດບໍລິສັດ ລິນລິນ ການຄ້າຂາເຂົ້າຂາອອກ ຈຳກັດຜູ້ດຽວ ແລະ ຜະລິດຕະພັນແບຣນແມ່ລີຢ່າງເປັນທາງການ.